ານ, ນ້ອງມີຊື່ວ່າ ນາງ ທິດຕະວັນ ໄຊວັນສິນ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດການສັກຢາກ້າມຊີ້ນ. ກ່ອນອື່ນໝົດ ເຮົາຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບມີຊື່ວ່າ ນາງ ນ້ຳຝົນ ວົງພູທອນ ອາຍຸ 48 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າມາໂຮງໝໍ ຍັງມີອາການເມື່ອຍ. ໝໍສັ່ງຢາໃຫ້ແມ່ນຢາວິຕາມິນ. ຕໍ່ໄປແມ່ນເຮົາຈະເຂົ້າຫາຄົນເຈັບ. ສະບາຍດີເອື້ອຍ. ໂດຍ ສະບາຍດີ. ເອື້ອຍຊື່ຫຍັງເດ? ຊື່ນ້ຳຝົນ. ອາຍຸຈັກປີ? 48 ປີ. ຢູ່ບ້ານເມືອງແຂວງໃດເດ? ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ໂດຍ ນ້ອງເອງມີຊື່ວ່າ ນາງ ທິດຕະວັນ ໄຊວັນສິນ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຊິມາສັກຢາໃຫ້ເອື້ອຍເດີ. ໂດຍ. ເອື້ອຍຊື້ຢາມາແລ້ວບໍ່? ໂດຍ ຊື້ແລ້ວ. ໂດຍ ຂໍອະນຸຍາດເດີ. ໂດຍ. ໃຫ້ເອື້ອຍລໍຖ້າປະມານ 5 ຫາ 10 ນາທີກ່ອນເດີ. ໂດຍ. ຕໍ່ໄປແມ່ນເຮົາຈະລ້າງມືຫ້າຂັ້ນຕອນ ກ່ອນເຮົາຈະກຽມອຸປະກອນ. ຕໍ່ໄປແມ່ນເຮົາຈະໄປກຽມໃສ່ຖົງມື. ຕໍ່ໄປແມ່ນເຮົາຈະມາທຳຄວາມສະອາດ. ເຮົາຊິເອົາສຳລີໄປໃສ່ແອລກໍຮໍ. ຕໍ່ໄປແມ່ນເຮົາຈະມາແກະຢາຂອງຄົນເຈັບ. ເຮົາຈະມາເຊັດວ່າຈະ ເຮົາຕ້ອງສັນໃຫ້ເຂົ້າກັນກ່ອນ. ຕໍ່ໄປເຮົາຈະມາປ່ຽນເຂັມ. ຕໍ່ໄປແມ່ນເຮົາຈະເຂົ້າໄປຫາຄົນເຈັບ. ຂໍອະນຸຍາດເດີ້. ເຮົາຕ້ອງເອົາສຳລີປຽກມາເຊັດ. ແລ້ວເດີ. ບໍ່ໃຫ້ຄົນເຈັບ ບໍ່ໃຫ້ຄົນເຈັບອອກກຳລັງກາຍໜັກເດີ. ຂອບໃຈ ພັກຜ່ອນໃຫ້ພຽງພໍ. ເຊິ່ງເຂັມໂຕນີ້ແມ່ນເຮົາຈະເອົາໄປໃສ່ກະຕຸກ. ແລ້ວກໍເຮົາຈະມາລ້າງມືໃຫ້ທັນທີ. ໃສ່.